ພີ່ນ້ອງເອີຍ ຄ່ຳມືດຈືດຕາແລ້ວ ພີ່ນ້ອງ ທາງບ່າວຊາຍກະຍັງບໍ່ທັນໄດ້ກັບ ພີ່ນ້ອງເອີຍ ເພາະວ່າຄຸມວຽກນີ້ແຫຼະ ພີ່ນ້ອງເອີຍ ຄຸມແອ້ມນີ້ ແອ້ມຂ້າງລະສາມແຜ່ນ ພີ່ນ້ອງເອີຍ ເພາະວ່າປູແດ່ ແລ້ວກະແອ້ມແດ່ ພີ່ນ້ອງເອີຍ ເພາະວ່າມັນບໍ່ແລ້ວກະພໍໄດ້ໜ້ອຍໜຶ່ງ ພີ່ນ້ອງເອີຍ ພໍມັນບັງຕາກັບຍາຍນອນຫັ້ນນະ ເພາະວ່າລົມມັນບໍ່ພັດແດ່ ສາມແຜ່ນກະໄດ້ໂອເຄຢູ່ ພີ່ນ້ອງເອີຍ ກະເຮັດສອງຄົນ ແລ້ວກະເອື້ອຍໜູນາແດ່ມາຊ່ວຍ ພີ່ນ້ອງ ນ້ອງບຸດສະບາ ແລ້ວກະທາງອ້າຍ ພີ່ນ້ອງເອີຍ ມາຊ່ວຍ ຊ່ວຍກັນ ມື້ອື່ນອີກມາຕໍ່ ພີ່ນ້ອງເອີຍ ມື້ອື່ນກະລໍເບິ່ງຕາມງົບອີກ ແລ້ວກະ ຖ້າແລ້ວແອ້ມນີ້ບໍ່ມີງົບ ກະບາງທີກະຊິໄດ້ໂຈະກ່ອນ ພີ່ນ້ອງ ເພາະວ່າຍັງບໍ່ມີງົບຊິໄປຕໍ່ທາງເບື້ອງໜ້າ ພີ່ນ້ອງເອີຍ ແລ້ວກະເຮືອນຄົວນີ້ ພີ່ນ້ອງເອີຍ ເພາະວ່າຍາຍເພິ່ນວ່າຊິເຮັດເຮືອນຄົວຢູ່ນີ້ ແລ້ວກະເຮັດນອກເປິງຢູ່ຫັ້ນ ກະໂອເຄ ຍາຍເພິ່ນວ່າ ສ່ຳນັ້ນກະໄດ້ແລ້ວ ກະລໍເບິ່ງ ພີ່ນ້ອງ ລໍເບິ່ງວ່າຊິໄດ້ຫຼືບໍ່ ແລ້ວກະລໍຕິດຕາມເບິ່ງ ຖ້າບໍ່ໄດ້ກະຢູ່ແນວນີ້ໄປກ່ອນ ພີ່ນ້ອງເອີຍ ເພາະວ່າມັນກະບໍ່ອັນນັ້ນນະ ພີ່ນ້ອງເອີຍ ມັນກະບໍ່ໄດ້ ສະຫຼຸບແລ້ວມັນກະບໍ່ໄດ້ໃຊ້ ຫຼືວ່າໃຊ້ງົບຫຼາຍແດ່ ພີ່ນ້ອງເອີຍ ນີ້ກະໝົດຫຼາຍເຕີບ ພີ່ນ້ອງ ຊື້ ລາຄາໄມ້ມັນຂຶ້ນສູງ ແມ່ນ ມັນຂຶ້ນລາຄາໄມ້ ໄມ້ເສັ້ນບ່າວຊາຍຊື້ມາຫົກໂຕກະບໍ່ພໍ ພີ່ນ້ອງເອີຍ ເພາະວ່າໄລ່ເຜື່ອວ່າ ໄລ່ໃສ່ວ່າແປ້ນບ່ອນຕໍ່ ແລ້ວກະແຜ່ນລຽບບ່ອນຕໍ່ອີກ ພີ່ນ້ອງເອີຍ ມັນບໍ່ພໍໂຕນີ້ນະ ໄມ້ເສັ້ນກະ ໄມ້ເສັ້ນບໍ່ພໍປະມານຢູ່ ຢ່າວ່າຫົກເຈັດໂຕເດ້ ພີ່ນ້ອງເອີຍ ເພາະວ່າຖ້າຊິເກາະ ແລ້ວກະຊິໃສ່ນີ້ແດ່ ໃສ່ຂ້າງນີ້ແດ່ ພີ່ນ້ອງເອີຍ ໄມ້ເສັ້ນ ເຈັດໂຕເນາະ ໂດຍ ຫົກເຈັດໂຕ ພີ່ນ້ອງເອີຍ ເອົ້າ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ ເພາະວ່າກະຄ່ຳມືດແລ້ວ ພີ່ນ້ອງເອີຍ ກະຊິວ່າເມືອສົ່ງນ້ອງບຸດສະບາແດ່ ບາງທີກະເມືອພຸ້ນກະບາງທີວ່າຊິເຮັດແນວກິນຢູ່ພຸ້ນອີກ ພີ່ນ້ອງເອີຍ ເພາະວ່າຍັງ ອັນນັ້ນ ທາງເງິນອ້າຍບ່າວເພິ່ນຝາກມາໃຫ້ກະຍັງບໍ່ທັນໝົດ ພີ່ນ້ອງ ບ່າວຊາຍຊິຊື້ປາເມືອເຜົາ ພີ່ນ້ອງ ໃຫ້ນ້ອງບຸດສະບາກິນ ພີ່ນ້ອງ ຈັກໜ່ອຍ. ຕອນນີ້ກະຊິມາອັບເດດທີ່ວ່າບ່າວຊາຍເຮັດແລ້ວ ຫຼືວ່າທາງເອື້ອຍໜູນາເພິ່ນກະອັບເດດໄປແລ້ວ ພີ່ນ້ອງເອີຍ ອັບເດດຕອນທີ່ບ່າວຊາຍເຮັດ ແຕ່ບ່າວຊາຍຊິມາອັບເດດຕອນທີ່ວ່າແລ້ວ ກະຝາກໄປເບິ່ງທາງເອື້ອຍໜູນາເພິ່ນແດ່ເດີ ພີ່ນ້ອງເດີ ເພິ່ນກະມາຊ່ວຍມື້ນີ້ ສະນັ້ນເພິ່ນກະມາຖ່າຍທີ່ວ່າ ຕອນທີ່ວ່າແອ້ມເລີຍ ພີ່ນ້ອງເອີຍ ໃສ່ຕຸງໃສ່ຫຍັງ ພີ່ນ້ອງເອີຍ ແຕ່ວ່າໄມ້ແປ້ນນີ້ບໍ່ໄດ້ເຫຼືອເດ້ ພີ່ນ້ອງ ບໍ່ເຫຼືອ ເພາະວ່າຊິໄດ້ປູນີ້ ແຕ່ວ່າ ໂດຍ ແຕ່ວ່າປູ ທາງນັ້ນກໍບໍ່ທັນໃສ່ເນາະ ໂດຍ ທາງຝັ່ງນັ້ນແດ່ ຊິແອ້ມແດ່ ໃຫ້ມັນທັນໃສ່ ແຕ່ວ່າປູນີ້ ປູໝົດນີ້ ເພິ່ນວ່າໂຍດບໍ່ ກະບໍ່ ພີ່ນ້ອງເອີຍ ເພາະວ່າໃສ່ອັນນັ້ນ ໃສ່ຄືກະພຸ້ນ ແບບລາຍຂັດເລີຍ ພີ່ນ້ອງ ບ່າວຊາຍເຮັດ ເພາະວ່າໄມ້ມັນບໍ່ສະເໝີນະ ພີ່ນ້ອງ ໄມ້ມັນບໍ່ໄດ້ຫຼ່ຽມໄດ້ຫຍັງ ມັນບໍ່ ແລ້ວມັນເປັນໄມ້ຄືໄມ້ຖາກເອງນະ ແມ່ນ ໄມ້ຖາກເອງ ໄມ້ທີ່ເຂົາເລື່ອຍມາໃຫ້ເປັນໄມ້ເສັ້ນໂດຍສະເພາະ ໂດຍ ໄມ້ຊຶມເສົາກະບໍ່ແມ່ນ ເຫັນບໍ່ ບ່າວຊາຍຊິບໍ່ໄດ້ຕອກກັບເສົາ ພີ່ນ້ອງ ຊິເອົາອອກເສົາ ເພາະວ່າມັນບໍ່ໄດ້ມຸມ ເພາະວ່າບ່າວຊາຍຊິໃສ່ໄມ້ເດ້ຢູ່ນີ້ ໃສ່ໄມ້ແລ້ວຈັ່ງຕອກ ໂດຍ ໃສ່ໄມ້ປຶບຢູ່ນີ້ ເພາະວ່າຕອກ ເພາະວ່າເສົາມັນບໍ່ຊື່ຢູ່ແລ້ວ ເສົາມັນເປັນເສົາກົມ ເສົາໄມ້ກົມ ໄມ້ແປ້ນຕອນນີ້ ໄມ້ແປ້ນຕອນນີ້ກໍຍັງເຫຼືອຢູ່ ສອງ ສີ່ ຫົກ ແປດ ເກົ້າແຜ່ນ ພີ່ນ້ອງເອີຍ ຍັງເກົ້າແຜ່ນ ຕອນນີ້ກໍເຫຼືອເກົ້າແຜ່ນ ໃສ່ທາງນີ້ສາມ ໃສ່ທາງນີ້ສາມ ແລ້ວໄປປູ ໄປປູອີກ ໂດຍ ເບື້ອງນັ້ນກະ ປູ ເບິ່ງ ບໍ່ພໍ ບໍ່ພໍປູນີ້ ປູເຮືອນຄົວມັນບໍ່ພໍ ແຕ່ຍາຍເພິ່ນກໍບອກຢູ່ວ່າເຮືອນຄົວຫັ້ນ ຖ້າບໍ່ມີໄມ້ແປ້ນກໍໃຫ້ເອົາ ເອົາຜາກ ຜາກນີ້ ຖ້າມີກໍຢາກໃສ່ໄມ້ແປ້ນນະ ຖ້າມີກໍຢາກໃສ່ ແຕ່ຖ້າບໍ່ມີ ໂດຍ ເພິ່ນກໍວ່າໃສ່ແບບນີ້ໄປແລ້ວ ໄປກໍໄດ້ຫັ້ນນະ ໂຕນີ້ກໍລໍມື້ອື່ນພີ່ນ້ອງເອີຍ ລໍແຜ່ນລຽບວ່າຊິໄດ້ຫຼືບໍ່ ແຜ່ນລຽບນີ້ ເພາະວ່າລໍແຜ່ນລຽບໄດ້ນີ້ ໃສ່ກໍບໍ່ຫຼາຍ ແຜ່ນລຽບເກົ້າແຜ່ນ ກໍໃສ່ໄລ່ ແຕ່ບາງທີກໍຊິໄລ່ໃໝ່ ແຕ່ເກົ້າແຜ່ນນີ້ກໍຖືວ່າເຫຼືອກໍດີພີ່ນ້ອງ ເພາະວ່າມັນກະໄດ້ ໃສ່ທາງເຮືອນຄົວ ໂດຍ ໃສ່ເຮືອນຄົວອີກແດ່ ແຕ່ວ່າພາສາໄດ້ນີ້ຢູ່ນີ້ໜຶ່ງແລ້ວ ສອງ ແລ້ວກໍໄດ້ຕັດອີກ ແລ້ວເບື້ອງນັ້ນອີກໜຶ່ງ ສອງ ເປັນສີ່ພີ່ນ້ອງ ສີ່ ຢູ່ນີ້ນີ້ສອງຢູ່ແລ້ວ ຫ້າ ຫ້າ ຫົກ ເຈັດ ຖ້າວ່າແອ້ມເຮືອນຄົວອີກ ເພາະວ່າເຮືອນຄົວອີກກໍຕ້ອງໄດ້ອັນນັ້ນ. ໂດຍ ຖ້າບໍ່ມີກະ ມີບໍ່ຊາຍ ຖ້າບໍ່ມີບໍ່ຊາຍແຊມແຕ່ເຮືອນໃຫຍ່ນີ້ແຫຼະ ຊື້ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຊິຊື້ເຈັດແຜ່ນເອົາ ຖ້າບໍ່ມີ. ເພາະວ່າມັນກະ ງົບເຮົາກະມັນບໍ່ພຽງພໍຕອນນີ້ພີ່ນ້ອງ. ໂດຍ ງົບບໍ່ພຽງພໍ. ຖ້າສົມມຸດວ່າເຮົາບໍ່ເຮັດສ່ຳງົບ ເຮົາຊິຊື້ມາກະບໍ່ພໍ ເຮົາກະຄືເກົ່າອີກ. ໂດຍ ເພາະວ່າຢາກໃຫ້ປິດເລີຍນະ ປິດຍ້າຍກັບຢູ່ນີ້ນຳ ຊິໃສ່ພີ່ນ້ອງເອີຍ. ຍັງຊິໃສ່ໝ່ອງນີ້ອີກ. ໂດຍ ໃຫ້ເປັນປະຕູບ່ອນເຮືອນຄົວອອກມານີ້ ເນາະ ເຮືອນຄົວປະມານນີ້. ໂດຍ ເຮືອນຄົວໄມ້ເຊັນແດ່ນີ້ ບໍ່ມີ. ຖ້າບໍ່ມີກະຊິເລັບໄມ້ເກົ່າພຸ້ນນີ້ແຫຼະນີ້ໃສ່ ຖ້າບໍ່ມີ. ເອົາໂຕທີ່ ແລ້ວກໍເອົາຜາກເນາະ. ໂດຍ ຜາກໃສ່ ເອົາຜາກໃສ່. ນີ້ແຫຼະຄືທີ່ເວົ້າ. ເຮົາຕ້ອງໃສ່ໄມ້ເຊັນນີ້ ຕ້ອງໃສ່ອີກຈັກອັນ? ໄມ້ເຊັນນີ້ບໍ່? ໃສ່ ໄມ້ເຊັນນີ້ກໍບໍ່ຫຼາຍພີ່ນ້ອງເອີຍ ເພາະວ່າມັນ ປະມານຈັກເຊັນ? ມານີ້ກໍໜຶ່ງ ເພາະວ່າເຮົາໄລຍະຫ່າງປະມານ 80 ແລ້ວນະ ໄມ້ເຊັນມັນ ຖ້າເຮົາປູແປ້ນມາໃນນີ້ ມັນຊິແໜ້ນແຫຼະ 80 ໜຶ່ງ ສອງ ສາມ ສີ່ ຫ້າ ຫົກ 3 ເຊັນ. 3 ເຊັນ ເຮົາມາຕັດໄດ້ຢູ່. ໂອເຄ 3 ເຊັນ ແລ້ວກໍສົມມຸດເອົາເນາະ ຖ້າສົມມຸດວ່າມີງົບ ເຮົາກໍຊື້ເພື່ອໂຕຊິກໍ່ເບື້ອງນັ້ນເລີຍເນາະ. ໂດຍ ຖ້າສົມມຸດວ່າມີງົບ ອອກໄປເລີຍ. ຖ້າບໍ່ມີງົບກໍແມ່ນໂຈະແຕ່ສ່ຳນີ້ ໄດ້ເຮັດແຕ່ພຽງເຮືອນຄົວອອກມາ. ນີ້ນະ ບ່າວຊາຍວ່າອັນນີ້ນະ ເພາະວ່າມັນຊິເປັນເຮືອນອັນນີ້ ມັນກະຊິ ມັນຊິຮ້ອນ ມັນບໍ່ມີນອກເປິງ ເພາະວ່າໃນປະຕູກໍບໍ່ມີ ເພາະວ່າອາໄສໃສ່ວ່ານອນຊະຢູ່ໃນ. ໂດຍ ແລ້ວກໍມີນອກເປິງນີ້ ພີ່ນ້ອງເອີຍ ໃສ່ຈັກ 10 ແຜ່ນ ແລ້ວກໍໄມ້ເຊັນ ໄມ້ເຊັນກໍໜຶ່ງ ສອງ ສາມ ໄດ້ໃສ່ວ່າຢູ່ນີ້ນີ້ ເຄິ່ງກາງນີ້ກໍສາມພຸ້ນເດ້ ເພາະວ່າອອກມານີ້ ຊິເອົາໃຫ້ມັນສຸດພຸ້ນເລີຍບໍ່? ໂດຍ ນັ້ນກໍສາມເປັນຫົກ ໂອ້ ຊິຫຼາຍເດ້ພີ່ນ້ອງ. ຫຼາຍ ກໍຊິເລັມໂຕນີ້ກ່ອນພີ່ນ້ອງ. ມີແຕ່ເລັມເອົາພວກນີ້ລະ ມີແຕ່ ຊິເອົາສາມກັບຄືມັນຊະ ໂຕລຸ່ມນີ້ເລັມເອົາ. ໂດຍ ອັນເອົາ ມັນ ໂດຍ ເລັມເອົາຊະ ແລ້ວກໍເຮັດເສົາ ເພາະວ່າເສົາເຮົາຊິ ຕອກ ຕ້ອງມີເສົາ ເຮົາຊິຕອກ ສັງກະສີ. ສັງກະສີກະບໍ່ທັນໄດ້. ໂດຍ ສັງກະສີຍັງບໍ່ທັນໄດ້ ສັງກະສີກະ 10 ແຜ່ນກະຍັງບໍ່ທັນໄດ້ພີ່ນ້ອງ. ຖ້າບໍ່ມີກະຊິປະໄວ້ນີ້ກ່ອນ ແລ້ວລໍເບິ່ງອີກ ຖ້າບໍ່ມີກະໃຫ້ເອົາຫຍ້າທີ່ວ່າມ້າງອອກແລ້ວຫຍ້າ. ບໍ່ມີ ຖ້າບໍ່ມີງົບແທ້ໆ ຖ້າບໍ່ມີກະມີແຕ່ເຮັດເບິ່ງນີ້ ແລ້ວກະເອົາຫຍ້າຕອນນັ້ນມາມຸງ. ໂດຍ ແລ້ວກະຫາເລັມໄມ້ ມຸງເຮັດຄັນໄດເລີຍ. ໂດຍ ບ່ອນນີ້ກະເຮັດ ມຸງນີ້ເຮັດຄັນໄດຂຶ້ນ ແບບບໍ່ຕ້ອງອັນນັ້ນຫັ້ນນະ. ນ້ອງຊິຂຶ້ນບໍ່? ໄກ່ພີ່ນ້ອງເອີຍ ໄກ່ມາແລ້ວໄວອີ່ຫຼີ ຄ່ຳມືດແລ້ວ. ເບິ່ງໄກ່ກັບພຸ້ນ. ໄກ່ແລ້ວ ຍາຍເພິ່ນເຮັດແລ້ວເຮືອນ ເບິ່ງເອີຍ ຍາຍເພິ່ນກໍເຮັດແລ້ວເຮືອນເດ້. ຕາເພິ່ນກໍ ສະບາຍດີເດີຕາ. ສະບາຍດີເດີ. ລາວບໍ່ໄດ້ຍິນພີ່ນ້ອງເອີຍ. ລາວຫູບໍ່ດີແມ່ນບໍ່? ໂອ້ ເຮືອນໄກ່ ຍາຍເພິ່ນເຮັດພີ່ນ້ອງເອີຍ ເຮືອນໄກ່. ຍາຍ ສະບາຍດີເດີຍາຍເດີ. ສະບາຍດີເດີ. ມີດອກໄຟອັນດຽວບໍ່? ແມ່ນແຫຼະ. ດອກໄຟເກັບແສງບໍ່ນີ້? ເກັບແສງ. ໂອ້ ໃສ່ດອກເກັບແສງເອົາເດ້. ບໍ່ມີດອກໄຟ ບໍ່ມີໄຟຟ້າ ໃສ່ໄຟເກັບແສງເອົາ. ບໍ່ມີໄຟຟ້າ ໃສ່ແຕ່ເກັບແສງດອກດຽວນີ້. ຊິກິນເຂົ້າບໍ່? ໄດ້ຫຍັງກິນແລງ? ອັນນີ້ໄປແມ່ນ ທອດໄຂ່ບໍ່? ໂອ້ ທອດໄຂ່ແມ່ນ. ທອດໄຂ່ ຈືນໄຂ່ ທີ່ວ່າອັນນັ້ນເດ້ ບ່າວສາຍເອົາມາໃຫ້ຕອນມື້ນັ້ນເດ້ ໂຕ ແມ່ນ ທາງແມ່ ແມ່ນແຫຼະ ຝັ່ງໄທເພິ່ນຝາກມາ. ແມ່ນິດຝາກ. ແມ່ນໆ ເນາະ ໂຕມາມື້ນັ້ນ. ໂດຍ ເພິ່ນຝາກມາມື້ນັ້ນ. ໂດຍ. ໂອເຄ ໄປ ຂຶ້ນໄປເທິງນີ້ ໄປເບິ່ງ. ຂຶ້ນໄດ້ບໍ່? ຂຶ້ນບໍ່ໄດ້ເດ້ນີ້. ຂຶ້ນໄດ້ບໍ່? ມາ ໂອ້ ໃຫ້ຈັບອີກເນາະພີ່ນ້ອງເອີຍ ລະວັງຕົກເດີ. ຄ່ຳແລ້ວເນາະ ມຸດສຸປາກໍຍັງບໍ່ທັນເມືອ ຈັກໜ້ອຍບ່າວສາຍເມືອ ຊິເມືອກິນເຂົ້າເຮືອນເລີຍ ກິນປາເຜົາ ມາຊ່ວຍຕາກັບຍາຍກ່ອນ ກໍບໍ່ໄດ້ໂຍດພີ່ນ້ອງ. ບໍ່ໄດ້ໂຍດ ບໍ່ໄດ້ໂຍດເລີຍ. ຢຽບກໍໂອເຄຢູ່ ເພາະວ່າ ໃສ່ຕາມທີ່ວ່າອັນນັ້ນໄດ້ຢູ່ ໄດ້ຢູ່ພີ່ນ້ອງເອີຍ. ເພາະວ່າເຮົາຄັນມັນກໍຫຼາຍເສັ້ນ ມັນກໍບໍ່ຢຸດ. ເພາະມັນຫຼາຍເສັ້ນນີ້ ພໍໄດ້ນອນຢູ່ ໄດ້ຢູ່. ໄດ້ແລ້ວ ສ່ຳນີ້ກໍດີກວ່າແຕ່ກ່ອນຂຶ້ນ ໂດຍ 10 ເປີເຊັນ. ບ່າວຊາຍວ່າຢາກໃສ່ຕິດກັບເສົາ ແຕ່ວ່າເສົາເບິ່ງຕິ ເສົາມັນຕອກແຜ່ນລຽບບໍ່ໄດ້ ມັນບໍ່ ຕອກແຜ່ນລຽບກໍມີແຕ່ແຕກຕົວໂລດແຫຼະ. ມັນບໍ່ເປັນຫຼ່ຽມຫັ້ນນະ. ມັນບໍ່ເປັນຫຼ່ຽມ ມັນຊິຕອກແນວໃດ? ມື້ອື່ນຖ້າບ່າວຊາຍໄດ້ມາກະ ແຕ່ວ່າຕອນນີ້ນີ້ ມື້ອື່ນນີ້ມານີ້ຈັກຊິເຮັດຫຍັງເລີຍພີ່ນ້ອງເອີຍ ເພາະວ່າມັນບໍ່ມີຫຍັງຊິຊື້ ມັນແອ້ມສ່ຳນີ້. ມື້ອື່ນກໍມີແຕ່ອັນນັ້ນ ຊື້ແຜ່ນລຽບ. ມີແຕ່ວ່າຊື້ແຜ່ນລຽບມາໃສ່ເນາະ. ໂຕງົບຂອງແຜ່ນລຽບນີ້ມີແລ້ວ ແຜ່ນລຽບນີ້ພໍເນາະ. ໂດຍ ແຕ່ວ່າ ບໍ່ມີ ຂາດແຕ່ວ່າ ໄມ້ເສັ້ນ ໄມ້ເສັ້ນ ບໍ່ພໍ ຄິດວ່າຊິພໍ ບ່າວຊາຍໄປຊື້ ໄມ້ເສັ້ນກັບສັງກະສີເນາະ ບ່າວຊາຍເນາະ. ໂດຍ ໄມ້ແປ້ນນີ້ອາດຊິພໍຢູ່ປູ່. ໄມ້ແປ້ນນີ້ໄດ້ແລ້ວ ຖືວ່າໂອເຄ. ໄມ້ແປ້ນຖ້າບໍ່ພໍກໍເອົາໄມ້ແປ້ນທີ່ວ່າຍາຍເພິ່ນມ້າງອອກຫັ້ນນະ ຕື່ມຕໍ່ໃສ່ກໍໜ້າຊິໄດ້ຢູ່ ຖ້າບໍ່ມີແທ້ໆນະພີ່ນ້ອງເອີຍ. ຖ້າບໍ່ມີແທ້ໆກໍຈຳເປັນຫັ້ນແຫຼະ. ແມ່ນ ແຕ່ວ່າແຜ່ນລຽບນີ້ມື້ອື່ນບ່າວຊາຍຊິຊື້ມາໃສ່ພີ່ນ້ອງເອີຍ. ຊື້ມາໃສ່ ແຜ່ນລຽບ ແຕ່ໂຕໝ່ອງນີ້ນີ້ໄດ້ບໍ່ ໃສ່ໄດ້ ມີບໍ່ໝ່ອງນີ້ ໂຕໄມ້ ໝ່ອງນີ້ນີ້ຍາຍເພິ່ນວ່າ ໝ່ອງນີ້ນີ້ໄດ້ບໍ່? ໄມ້ເສັ້ນກໍຍັງໂຕດຽວ. ອໍ ຍາຍເພິ່ນ ຊິມ້າງອອກ ຍາຍວ່າ ຊິມ້າງອອກໂຕນີ້ບໍ່? ບາງທີກໍບໍ່ໄດ້ມ້າງ ເພາະວ່າເຮົາຊິປິດເລີຍ. ບໍ່ ແຕ່ນ້ອງວ່າລາວ ຖ້າສົມມຸດວ່າລາວບໍ່ຢາກມ້າງ ກໍໃຫ້ເປັນບ່ອນທີ່ລາວມ້ຽນເຄື່ອງມ້ຽນຂອງຊະ. ໂດຍ ແບບໃຫ້ລາວມ້ຽນເບື້ອງນີ້ເລີຍ. ໂດຍ ມີແຕ່ເຮົາແອ້ມປິດເລີຍຢູ່ນີ້. ແຕ່ວ່າແອ້ມປິດເລີຍຢູ່ນີ້. ຖ້າລາວຢາກຂຶ້ນມາ ໃຫ້ເອົາຂອງທີ່ລາວເກັບໄວ້ຢູ່ນີ້ ກໍໃຫ້ລາວຂຶ້ນມາທາງນັ້ນ. ຫຼືວ່າມ້ຽນ ຖ້າມີເຂົ້າມີຫຍັງກໍມ້ຽນໄດ້. ຖ້າມີເຂົ້າອີ່ຫຍັງ ຖ້າມ້ຽນໄດ້ກໍມ້ຽນຢູ່ນີ້. ແຕ່ວ່າເຮົາປິດເລີຍ ເຮັດປະຕູທາງນີ້ເອົາ. ໂດຍ ທາງນີ້ກໍປິດເລີຍ. ທາງນີ້ກໍປິດ. ປະຕູບ່ອນດຽວນີ້. ປະຕູບ່ອນຂຶ້ນນີ້ຊິເປັນບ່ອນດຽວ ບ່ອນນີ້. ບ່ອນດຽວນີ້. ບ່ອນນີ້ປະຕູ. ແຕ່ປະຕູອີກແລ້ວ ໄມ້ປະຕູນະ ເພາະວ່າຊິໄດ້ໃສ່ໄມ້ເສັ້ນອີກໄດ໋ນີ້ ຖ້າໃສ່ປະຕູ ຖ້າບໍ່ມີໄມ້ເສັ້ນກໍ ເຮົາຕ້ອງ ໂອເວັນອີກ ໂອ້ຍ. ອາໄສເຮົາເຮັດເອງກໍໄດ້ ປະຕູເຮັດຄືຢູ່ເຮືອນນ້ອງໂຕອັນນັ້ນ ຢູ່ຫ້ອງມັນເຮັດເອງ. ແມ່ນ ປະຕູມັນເຮັດໄດ້ ແຕ່ບໍ່ມີເສັ້ນ. ໂດຍ ແຕ່ວ່າໄມ້ເສັ້ນມັນບໍ່ມີ. ປະຕູບ່າວຊາຍກໍເຮັດໄດ້ຢູ່ພີ່ນ້ອງ ປະຕູບໍ່ໄດ້ຍາກ. ບໍ່ຍາກປານໃດ ໄມ້ເສັ້ນ. ປິດນີ້ປຶບ ນີ້ກໍບໍ່ໄດ້ຕິ່ງແລ້ວ ຖ້າໄດ້ໃສ່ຕົງ ບໍ່ຕິ່ງແລ້ວ. ຍັງດີກວ່າແຕ່ກ່ອນ. ພຸ້ນ ທັງຕາກັບຍາຍ ແລ້ວກໍລູກຊາຍເພິ່ນ ກຳລັງຊິກິນເຂົ້າ. ກິນເຂົ້າພີ່ນ້ອງເອີຍ ນີ້ກໍຄ່ຳແລ້ວ ໄປເຮັດແນວກິນແລງ ທອດໄຂ່ ທອດໄຂ່ກິນ ບໍ່ມີແນວກິນພີ່ນ້ອງ. ມື້ແລງຜູ້ເພິ່ນຊິນອນແບບນີ້ ໂອ້ເນາະ. ມື້ແລງນີ້ແບບນີ້ເລີຍແຫຼະ. ອົດນອນແບບນີ້ກ່ອນເດີ ມື້ອື່ນຊິໄດ້ມາແອ້ມ. ມື້ອື່ນນີ້ຊິມາແອ້ມແຜ່ນລຽບໃສ່ ໃສ່ແຜ່ນລຽບກ່ອນ ມື້ອື່ນຊື້ຕະ ໃສ່ແຜ່ນລຽບກ່ອນ. ໂດຍ ໃສ່ແຜ່ນລຽບ ແລ້ວກໍ ມື້ອື່ນມານີ້ກໍມີແຕ່ໄປຊື້ ຕອນເຊົ້າໄປຊື້ມາແລ້ວກໍເນາະ. ໂດຍ ໄປຊື້ ແລ້ວກໍ ໂຕນີ້ນີ້ໃສ່ແຜ່ນລຽບອັນດຽວພີ່ນ້ອງເອີຍ. ອັນດຽວ ໃສ່ ໃສ່ວ່າ 2 ແມັດ 4 ເລີຍນະ ຢູ່ນີ້. ເບື້ອງນີ້ນີ້ແມ່ນບໍ່ໄດ້ໃສ່ປະຕູເລີຍ ມັນຊິເປັນເຮືອນຄົວເດ້. ໂດຍ ບໍ່ໃສ່ປະຕູກໍໄດ້. ເຮົາໃສ່ແຕ່ໝ່ອງນີ້ 2 ແມັດ 4 ມານີ້ເລີຍ ຕົງປຶບ ໜຶ່ງເລີຍ ຕົງ ໜຶ່ງ ແລ້ວກໍມານີ້ອີກ ຢູ່ນີ້ອີກ ໜຶ່ງ ພໍດີສ່ຳໄມ້ເສັ້ນໜຶ່ງຕັດໄດ້ສອງອັນ ເພາະວ່າ ໂດຍ ໂຕນີ້ກໍບໍ່ໃສ່ ຕັດໄດ້ສອງອັນ ໄມ້ເສັ້ນໜຶ່ງ. ເສັ້ນ ໄມ້ເສັ້ນ ໄມ້ 48 ເນາະ. ໂດຍ ໄມ້ 48 ໄມ້ 48 ນີ້ເຮົາຊິຕັດເປັນໄມ້ລູກຕັ້ງໄດ້ສອງອັນ. ສອງອັນ ຄືວ່າປະຢັດໄປອີກນີ້. ໂດຍ ປຶບ ແມງເມົາຫຼາຍ ແມງເມົາ ຄືຝົນຊິຕົກ. ມື້ນີ້ກໍໝົດມື້ ບໍ່ສາຍກໍບໍ່ ໝົດມື້ ພໍດີຄ່ຳ ຄ່ຳມືດຕື້ຕາ. ຄືຫຼາຍແທ້ແມງເມົາ ແໜ້ນແລ້ວເດ້ນີ້. ໂອເຄແລ້ວ ສ່ຳໃດ ດີໃຈແລ້ວທີ່ຜູ້ໃຫຍ່ເພິ່ນຍື່ນມືມາຊ່ວຍສ່ຳນີ້ກໍເນາະ. ດີໃຈ ດີໃຈທີ່ສຸດແລ້ວສ່ຳນີ້. ຄືຍາຍເພິ່ນເວົ້າແຫຼະ ຍາຍເພິ່ນກໍວ່າບໍ່ຄິດບໍ່ຝັນວ່າຊິມີຜູ້ໃຫຍ່ຍື່ນມືເຂົ້າມາຊ່ວຍເນາະ. ເພາະວ່າຄືເຫັນຫັ້ນແຫຼະພີ່ນ້ອງເອີຍ ບໍ່ແບບເພິ່ນກໍໄປເຮັດວຽກເຮັດງານກໍບໍ່ໄດ້ ບໍ່ໄດ້ດອກ ໂອ້ຍ ແນ່ນອນ ບໍ່ໄດ້. ຖ້າເພິ່ນຫານີ້ ຄືມື້ນັ້ນນ້ອງບຸດສະບາດຖາມເພິ່ນວ່າ ຄັນຫານີ້ກະວ່າຊິໄດ້ບໍ່ ເພິ່ນວ່າບໍ່ໄດ້ ເພາະວ່າຫາຢູ່ ຫານີ້ກະໄດ້ຢູ່ດຳແສນສອງແສນ. ແຕ່ວ່າເພື່ອຊິປູ ຄັນບາງຄົນກໍວ່າປູແປ້ນ ປູແປ້ນນີ້ຖືວ່ານອນກະອຸ່ນແລ້ວໃດ໋. ໂດຍ. ປູແປ້ນນີ້ຖືວ່າໂອເຄແຫຼະ ຄັນໃຜທີ່ວ່ານອນ ອັນນັ້ນທີ່ວ່າໄມ້ສັງໄພທີ່ເຮົາຜາກນັ້ນ ກໍຍັງດີກວ່າ ແມ່ນ ກະຜາກເນາະ. ເອີ ແມ່ນ. ຍັງດີກວ່າຈະຜາກ ກະຜາກນີ້ຍ່າງໄປກະດັງ ໄມ້ແປ້ນນີ້ ບໍ່ດັງເດ້. ເຖິງຊິນອນກໍຕາມ ຊິນອນນີ້ກໍບໍ່ໄດ້ດັງ ເຮົານອນ. ກໍດີໃຈ ບ່າວຊາຍກໍດີໃຈທີ່ວ່າໄດ້ເຫັນຍາຍເພິ່ນນີ້ແຫຼະ ໄດ້ ດີໃຈແດ່ ໄດ້ອັນນີ້ ດີໃຈນຳແດ່ ໄດ້ແອ້ມ ຫຼືວ່າໄດ້ແອ້ມແຜ່ນລຽບ ແລ້ວກໍປູແປ້ນ ແປ້ນໃໝ່ ຖືວ່າສຳວ່າຄຳແລກກໍສຳວ່າບ້ານໃໝ່ ໄດ້ນອນບ່ອນໃໝ່. ໂດຍ ບ້ານໃໝ່ ສ່ຳເຮືອນສ່ຳນ້ອງເລີຍເນາະ. ໂດຍ ໄດ້ບ້ານໃໝ່ ແຕ່ວ່າສັງກະສີອັນເກົ່າ ກໍຍັງບໍ່ທັນຮົ່ວ ເພາະວ່າສັງກະສີມັນບໍ່ໄດ້ຮົ່ວ ບໍ່ໄດ້ຮົ່ວ ມັນກໍ ບໍ່ຄືສັງກະສີຢູ່ເຮືອນນ້ອງ ຈົນແບບມັນປາຍມັນຫ້ຽນໝົດ. ໄງ່ອອກກໍມີແຕ່ລຸເລີຍ ຂາດເລີຍນະ. ແຕ່ວ່າໄຟນີ້ເພິ່ນບໍ່ມີໄຟ. ກໍສັງກະສີນີ້ກໍຕອນທຳອິດກໍ ສ່ວນແລ້ວກໍພີ່ນ້ອງຊື້ໃຫ້ເນາະ ເພື່ອຊິໄດ້ສັງກະສີນີ້. ໂອ້ ເຮືອນຫຼັງນີ້ນີ້ ຄັນຊິເລົ່າແຕ່ຕົ້ນກໍຄືວ່າ ອ້າຍບ່າວຊາຍມາເຮັດທຳອິດ. ອ້າຍບ່າວອະນຸຫັ້ນ. ໂດຍ ມາເຮັດ ແນວບໍ່ມີເຮືອນຢູ່ ເພາະວ່າຍາຍເພິ່ນກໍຍ້າຍມາແຕ່ພຸ້ນ ແມ່ນບໍ່ມີເຮືອນນະ. ນີ້ກໍບ່າວຊາຍມາຕໍ່ເຕີມອີກ ທາງຜູ້ໃຫຍ່ ເພິ່ນ ເຮືອນນີ້ດົນແລ້ວບໍ່ເພິ່ນເຮັດ? ດົນແລ້ວ. ດົນແລ້ວເນາະ. ບັດນີ້ນີ້ແມ່ລາວບໍ່ໄດ້ໄປແລ້ວ ມີແຕ່ມາຄອຍແລ້ວຊິດຽວບັດນີ້. ລາວ ມີປະຕູຫຍັງກໍບໍ່ຢ້ານແລ້ວບັດນີ້ເນາະ. ແມ່ນບໍ່? ປອດໄພແລ້ວບັດນີ້ ມີປະຕູ ມີ ຂັດປະຕູປຶບ ນອນຂັດປະຕູກໍ ບໍ່ໄດ້ເຫັນຫຍັງແລ້ວນີ້. ເຂົ້າມາໃນເຮືອນປຶບນີ້ບໍ່ເຫັນຫຍັງແລ້ວນີ້ ມີແຕ່ດອກໄຟ. ດອກໄຟກະໄຕ່ຢູ່ໃນກະຮຸ່ງລະເດ້. ແຮງແຜ່ນລຽບຍັງຮຸ່ງດີນະ ກະໄຕ່. ໂດຍ. ມີແຕ່ແນວນັ້ນເດີ. ແມ່ນໆ ມື້ອື່ນບ່າວຊາຍຊິຊື້ອັນນັ້ນນະ ຊື້ແຜ່ນລຽບ ແຕ່ວ່າແນວກິນມື້ນີ້ກໍບໍ່ໄດ້ຊື້ໄວ້ ບໍ່ມີແນວກິນ. ບໍ່ເປັນຫຍັງດອກ ໄດ້ແລ້ວ ກໍພໍໃຈແລ້ວນີ້ ໄດ້ ແນວກິນນີ້ບໍ່ມີ ແນວກິນມື້ນີ້ ກິນແຈ່ວກິນຈຸໄປນະ. ເປັນຫຍັງ ເປັນໄດນີ້ກໍ ນ້ອງບຸນສະຫວ່າກັບບ່າວຊາຍມື້ນີ້ຍັງກິນຕຳບັກແຕງ. ພໍໃຈຄືກັນນີ້ກໍໄດ້ ແລ້ວກໍພໍໃຈອີກແຫຼະ. ມາເຮັດນີ້ກໍເຮັດດ້ວຍໃຈຫັ້ນແຫຼະ ບໍ່ຄິດດອກ ຢູ່ແນວກິນ ເນາະ ບໍ່ໄດ້ຄິດດອກເລື່ອງນັ້ນ ແບບຂໍແຕ່ວ່າໃຫ້ມັນແລ້ວເຮືອນນີ້ນະ ຢາກໃຫ້ມັນແລ້ວ ເພາະຕາກັບຍາຍ ແລ້ວກໍອ້າຍເພິ່ນໄດ້ຢູ່ ແບບວ່າ ພໍໄດ້ນອນບໍ່ໃຫ້ໜາວວ່າຊີ້ຊະ. ກໍມັນກວ້າງແລ້ວ ຈະໃສ່ໄມ້ແປ້ນ ຈະເບິ່ງຕິນີ້ ກວ້າງເລີຍ ກວ້າງ ກວ້າງເລີຍ ກວ້າງເລີຍ. ສ່ຳໃດລະນີ້ 3 ປີຢູ່ແລ້ວເດ້. ຄືວ່າແລ້ວເນາະ ມັນກໍຕ່າງຈາກແຕ່ກ່ອນ ມື້ທີ່ເຮົາຂຶ້ນມາມື້ທຳອິດມື້ນັ້ນ ມື້ທຳອິດນີ້ ມື້ທຳອິດເຮົາຂຶ້ນມາມື້ນັ້ນເກືອບນ້ອງຕົກໄດ້. ເກືອບຕົກ ເພາະວ່າມື້ນັ້ນແບບມັນອັນນັ້ນໝົດນະ ເປັນປ່ອງຈຸປ່ອງແຈງແປງ. ມັນເປັນຜາກເດ້. ໂດຍ. ຜາກ ເປັນຜາກເປັນ ຄືມື້ນັ້ນທີ່ອ້າຍບ່າວຊາຍຖ່າຍຫັ້ນແຫຼະ ກະບ່ອນນອນຂອງເພິ່ນກະນອນຜາກ ບໍ່ໄດ້ມີອັນນັ້ນເສື່ອອີ່ຫຍັງ ຜ້າຫົ່ມຜ້າຫຸກະແບບບໍ່ມີ. ນີ້ກໍໂອເຄແລ້ວສ່ຳນີ້ເນາະ. ໂດຍ. ມີແຕ່ວ່າປູສາດ ຖ້າມີສາດ ປູສາດ ປູຫຍັງໄດ້ແລ້ວ. ຖ້າມີສາດກໍປູສາດ ສ່ຳນີ້ກໍພໍຢູ່ແລ້ວ. ຕຳແຈ່ວ ໄປ ລົງໄປເບິ່ງຕາກັບຍາຍເພິ່ນເຮັດແນວຢູ່ແນວກິນ ພີ່ນ້ອງເອີຍ. ຈັກນາທີລະ? ກຳລັງ 17 ນາທີ. ໂອ້ ເອົ້າ ເພາະມັນກະຄ່ຳແລ້ວເດ້ ພີ່ນ້ອງເອີຍ. ໂອ້ຍ ລົງໄດ້ບໍ່? ຕົກ ຄ່ອຍລົງ. ຂຶ້ນບາງຢ່າງ ຂຶ້ນທາງໃດ? ທາງ ຂຶ້ນທາງນີ້. ໂອ້ ລົງທາງນີ້ເປັນໃດ? ເປັນບໍ່ລົງ? ບໍ່ເປັນ ລົງທາງພຸ້ນ. ໄດ້ຢູ່ໂຕນ້ອຍໆ. ໂດຍ. ໄປມາສະດວກຢູ່ໂຕນ້ອຍໆ. ດຽວມາຂອບຕາກັບຍາຍເມືອ ມື້ອື່ນມາໃໝ່. ນ້ອງບຸດສະບາໄດ້ມາບໍ່ມື້ອື່ນນີ້? ບາງທີ ຫັ້ນ ມານີ້ກໍວ່າ ມາໄດ້ຢູ່ ບໍ່ມີໃຜປູກມັນ. ຕຳແຈ່ວ ເຮັດຫຍັງ? ເບິ່ງແຈ່ວ ແຈ່ວແນວໃດ? ແຈ່ວແນວໃດ? ແຈ່ວກຸ້ງ ແຈ່ວກຸ້ງ. ມີປາແດກປາເຕົ້າຢູ່ບໍ່? ບໍ່ມີ ກິນກັບໝາກພິກ ແປ້ງນົວເກືອ. ໂອ້ ກິນກັບໝາກພິກແປ້ງນົວເກືອ. ແມ່ນ. ປາແດກກໍບໍ່ມີເນາະ. ບໍ່ມີຈັງ. ພີ່ນ້ອງເອີຍ ບໍ່ມີແນວຢູ່ແນວກິນບັດນີ້ ໄດ້ເຮືອນແລ້ວ ບໍ່ມີແນວຢູ່ແນວກິນເນາະ. ໂດຍ. ດີໃຈບໍ່? ດີໃຈແລ້ວເນາະ. ດີໃຈແລ້ວ ໄດ້ທຳ ຜົວຄືເກົ່າ. ທຳອິດແມ່ນມ້າງ ຄິດວ່າ ໂອ້ ຊິໄດ້ແອ້ມໄດ້ປູຢູ່ບໍ່? ຄວາມຄິດ ກິນແລ້ວບໍ່ເຈົ້າ? ຄິດແນວນັ້ນເນາະ. ຈັກໜ້ອຍພວກລູກມາກິນ. ຈັກໜ້ອຍລູກກໍອອກເມືອແລ້ວ. ສະມາຄົມ ຊິເມືອສົ່ງອີກເດ້. ເມືອແລ້ວເດ້ນີ້ ສະມາຄົມເມືອເດ້ນີ້. ຈັກໜ້ອຍມື້ອື່ນມາໃໝ່ເດີ. ອື່ນຊິມາໃໝ່. ບາງທີບ່າວຊາຍກໍຊິຈົກເງິນບ່າວຊາຍມາຊື້ແນວກິນມື້ອື່ນບາງທີ ຖ້າມີ ຖ້າບໍ່ມີກະເບິ່ງມື້ອື່ນແຫຼະ. ເບິ່ງມື້ອື່ນ ຖ້າມີຕິດໄມ້ຕິດມືມາກັນ. ເພາະວ່າມາແຕ່ລະມື້ກໍບໍ່ໄດ້ຖືແນວຢູ່ແນວກິນເນາະ ບໍ່ໄດ້ຕິດມື. ມາແຕ່ແຮງ ມາແຕ່ແຮງ ເຮັດ ເຮັດຊ່ວຍແຕ່ແຮງເພິ່ນ. ໝາກແຕງ ໂອ້ ໝາກແຕງ ໝາກແຕງ ຊື້ໝາກແຕງມາຕອກມາຕຳເນາະ. ໝາກແຕງຖ້າຊື້ຕະຫຼາດເຊົ້ານີ້ຊິຖືກ. ບໍ່ມີແລ້ວກໍແລ້ວ ບໍ່ມີແລ້ວກໍ ໂດຍ ເບິ່ງມື້ອື່ນ. ເອົ້າ ພີ່ນ້ອງເອີຍ ທາງບ່າວຊາຍກະຊິໄດ້ຈົບຄລິບໄປກ່ອນເດີ. ມີແຕ່ມື້ອື່ນມາ ຊິຊື້ແຜ່ນລຽບມາແອ້ມ. ມື້ນີ້ນອນສ່ຳນີ້ໄປກ່ອນແລ້ວມື້ນີ້ ເຫັນເດືອນເຫັນດາວ. ເຫັນເດືອນເຫັນດາວແລ້ວມື້ແລງນີ້ ອົດຊະແລ້ວມື້ແລງນີ້ເຮັດແນວໃດ? ຖ້າມື້ອື່ນນີ້ກໍຊິບໍ່ເຫັນ ມື້ອື່ນນີ້ບໍ່ເຫັນເດືອນເຫັນດາວແລ້ວມື້ອື່ນ. ພີ່ນ້ອງເອີຍ ມີແຫຼະ ມັນມີໄຟເດ້. ມີແຕ່ຊິຈົບຄລິບໄປກ່ອນພີ່ນ້ອງ ມື້ອື່ນມາເພີ່ມເຕີມເຮືອນພີ່ນ້ອງ. ບ່າວຊາຍກໍຊິໄດ້ຈົບຄລິບໄປກ່ອນ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ ຫຼືວ່າຄລິບມື້ອື່ນນັ້ນແຫຼະ ບ່າວຊາຍຊິມາອັບເດດ. ແລ້ວກະມື້ນີ້ກະຊິເຮັດປາເຜົາພີ່ນ້ອງເອີຍ ໃຫ້ນ້ອງບຸດສະບາເພິ່ນ ເພາະວ່າຍັງບໍ່ທັນໄດ້ຊື້ປາເຜົາພີ່ນ້ອງ. ເອົ້າ ມີແຕ່ວ່າບ່າວຊາຍກະຊິຂໍອວຍພອນເດີ ທາງອ້າຍແຂກຢູ່ສະຫະລັດອາເມລິກາ ທີ່ຝາກເງິນມາເຮັດເຮືອນຕາກັບຍາຍ ແລະໃຫ້ບ່າວຊາຍເປັນສະພານບຸນໃຫ້. ທາງຍາຍເພິ່ນກະຍັງເຮັດຢູ່ເຮັດກິນພີ່ນ້ອງເອີຍ ບໍ່ໄດ້ຂອບມົກຂອບໃຈທາງອ້າຍແຫຼະ. ດຽວບ່າວຊາຍກະຊິມົກຂອບໃຈ ໃຫ້ຂອບອົກຂອບໃຈແທນຕາກັບຍາຍ ທີ່ວ່າອ້າຍຝາກເງິນມາເຮັດບ້ານຕາກັບຍາຍ. ຂອບໃຈອ້າຍເພິ່ນແຫຼະທີ່ຢືມມືມາຊ່ວຍເນາະ. ໂດຍ ຂອບອົກຂອບໃຈເນາະ. ເອົ້າ ກະບ່າວຊາຍກະຊິຂອບອົກຂອບໃຈແທນຕາກັບຍາຍ ຂໍໃຫ້ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເດີອ້າຍເດີ ເຮັດວຽກງານປະການໃດກໍຂໍໃຫ້ລາບໃຫ້ລື່ນ ອ້າຍໃຫ້ຕາກັບຍາຍ ຫຼືໃຫ້ບ່າວຊາຍມາເທົ່າໃດ ກໍຂໍໃຫ້ອ້າຍໄດ້ຄືນຮ້ອຍເທົ່າພັນເທົ່າເດີອ້າຍເດີ. ພີ່ນ້ອງເອີຍ ກໍບໍ່ໄດ້ມີຄຳອວຍພອນຫຼາຍພີ່ນ້ອງ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ. ບາຍບາຍ.